ໃນທ້າຍທິດຜ່ານມານີ້, ທ່ານ ດາລາພອນ ພົນສະຫວັດດີ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ ພ້ອມດ້ວຍພະນັກງານຂະແໜງປູກຝັງແຂວງ ໄດ້ລົງຊຸກຍູ້ສົ່ງເສີມວຽກງານກະສິກຳຢູ່ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງທ່າພະບາດ, ໂດຍມີພະນັກງານວິຊາການຈາກຫ້ອງການດັ່ງກ່າວເຂົ້າຮ່ວມ. ໂອກາດນີ້ ທ່ານ ແຫຼ້ ເພັງສີ ຮອງຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງທ່າພະບາດ ໄດ້ລາຍງານສະພາບລວມໂດຍຫຍໍ້ກ່ຽວກັບການຈັດຕັ້ງປະຕິບັດ ແລະ ເຄື່ອນໄຫວວຽກງານກະສິກຳພາຍໃນເມືອງທ່າພະບາດ ໃຫ້ກັບທ່ານຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງໄດ້ຮັບຊາບ. ໃນໄລຍະຜ່ານມາໄດ້ລົງຊຸກຍູ້ສົ່ງເສີມການຜະລິດລະດູແລ້ງ, ລະດູຝົນ ເປັນຕົ້ນ ການຜະລິດເຂົ້ານາປີນາແຊງ ແລະ ພືດລະດູແລ້ງ, ລະດູຝົນ ຂອງພໍ່ແມ່ປະຊາຊົນ ທີ່ໄດ້ທຳການຜະລິດໃຫ້ເປັນສິນຄ້າຕາມແນວທາງຂອງຂັ້ນເທິງວາງອອກ. ສຳລັບການຜະລິດເຂົ້າໃນໄລຍະ 1 ປີຜ່ານມາ, ເນື້ອທີ່ນາປີຕາມແຜນການ 3,554 ເຮັກຕາ, ປະຕິບັດຕົວຈິງໄດ້ 3,546 ເຮັກຕາ, ສະມັດຕະພາບໂຕນກວ່າຕໍ່ເຮັກຕາ ທຽບໃສ່ແຜນການປະຕິບັດໄດ້ 99.77 ສ່ວນຮ້ອຍ, ທຽບໃສ່ປີ 2024 ເພີ່ມຂຶ້ນ 37 ສ່ວນຮ້ອຍ, ນາແຊງໃນເນື້ອທີ່ແຜນການ 954 ເຮັກຕາ, ປະຕິບັດໄດ້ຕົວຈິງ 875 ເຮັກຕາ, ສະເລ່ຍສະມັດຕະພາບ 4 ໂຕນປາຍຕໍ່ເຮັກຕາ, ທຽບໃສ່ແຜນປະຕິບັດໄດ້ 89.83 ສ່ວນຮ້ອຍ, ທຽບໃສ່ປີ 2024 ຫຼຸດລົງ 0.93 ສ່ວນຮ້ອຍ. ພືດລະດູແລ້ງ ເນື້ອທີ່ແຜນການ 1,340 ເຮັກຕາ, ປະຕິບັດຕົວຈິງໄດ້ 535 ເຮັກຕາ, ສະເລ່ຍສະມັດຕະພາບ 5 ໂຕນປາຍຕໍ່ເຮັກຕາ, ທຽບໃສ່ແຜນປະຕິບັດໄດ້ 39.92 ສ່ວນຮ້ອຍ, ທຽບໃສ່ປີ 2024 ຫຼຸດລົງ 18.66 ສ່ວນຮ້ອຍ. ພືດລະດູຝົນ ເນື້ອທີ່ແຜນການ 521 ເຮັກຕາ, ປະຕິບັດຕົວຈິງໄດ້ 1,000 ກວ່າເຮັກຕາ, ສະເລ່ຍສະມັດຕະພາບ 10.98 ໂຕນຕໍ່ເຮັກຕາ, ທຽບໃສ່ແຜນປະຕິບັດໄດ້ 147.43 ສ່ວນຮ້ອຍ, ທຽບໃສ່ປີ 2024 ຫຼຸດລົງ 60.64 ສ່ວນຮ້ອຍ. ທັງນີ້ກໍເພື່ອແນໃສ່ໃຫ້ການຜະລິດລະດູແລ້ງທ່ວງທັນກັບສະພາບການ. ໂອກາດນີ້ທ່ານຍັງໄດ້ໃຫ້ທິດຊີ້ນຳຕໍ່ກັບຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງທ່າພະບາດ ຈົ່ງໄດ້ສືບຕໍ່ເອົາໃຈໃສ່ຊຸກຍູ້ ແລະ ສົ່ງເສີມວຽກງານກະສິກຳຂອງພໍ່ແມ່ປະຊາຊົນໃຫ້ຫຼາຍ ແລະ ກາຍເປັນສິນຄ້າ ເພື່ອທົດແທນການນຳເຂົ້າຈາກຕ່າງປະເທດ. ທັງນີ້ກໍເພື່ອແນໃສ່ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນດີຂຶ້ນ ແລະ ມີອາຊີບທີ່ໝັ້ນຄົງ, ມີລາຍຮັບທີ່ດີເຂົ້າຄອບຄົວຢ່າງຖາວອນ. ພ້ອມທັງເນັ້ນໃຫ້ພະນັກງານວິຊາການເຝົ້າລະວັງພະຍາດຕ່າງໆ ທີ່ອາດຈະເກີດຂຶ້ນຕໍ່ຜົນລະປູກຂອງປະຊາຊົນໃນລະດູແລ້ງ. ທັງນີ້ກໍເພື່ອເປັນການກະກຽມຄວາມພ້ອມ ແລະ ຮັບມືກັບສະພາບການຕ່າງໆ ທີ່ຈະເກີດຂຶ້ນໃນຕໍ່ໜ້າໃຫ້ທັນກັບເວລາ. ໂອກາດນີ້ທາງພະແນກກະສິກຳ ແລະ ສິ່ງແວດລ້ອມແຂວງ ກໍໄດ້ມອບແນວພັນພືດໃຫ້ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງທ່າພະບາດ ເພື່ອມອບຕໍ່ໃຫ້ກັບຊາວກະສິກອນ ຜູ້ທີ່ມີເງື່ອນໄຂປູກພືດລະດູແລ້ງ. ຈາກນັ້ນທ່ານກໍໄດ້ໄປເບິ່ງການປູກໝາກອຶຂອງບໍລິສັດຈິນເພີນພັດທະນາກະສິກຳ ຢູ່ເຂດກຸດຟ້າແມບ ບ້ານສາມັກຄີໄຊ ເຊິ່ງມີເນື້ອທີ່ການຜະລິດທັງໝົດ 15 ເຮັກຕາ, ເປັນດິນຂອງລັດ ແລະ ຂອງປະຊາຊົນຈຳນວນໜຶ່ງ, ເຊິ່ງຜົນຜະລິດດັ່ງກ່າວແມ່ນສົ່ງອອກໄປປະເທດຈີນ. ເບິ່ງການຜະລິດເຂົ້ານາແຊງຂອງພໍ່ແມ່ປະຊາຊົນບ້ານສີສົມໄຊ ແລະ ການຜະລິດຢາສູບຂອງບໍລິສັດວິທະຍາ ແລະ ເຕັກໂນໂລຊີລາວໃຕ້ ບ້ານປາກຖ້ວຍ ເຊິ່ງມີເນື້ອທີ່ທັງໝົດ 80 ເຮັກຕາ.